ນັ່ງລົດໄຟຟ້າຄັ້ງແລກພີ່ນ້ອງ, ມື້ນີ້ເຮົາກໍຊິພາບ່າວລາວກັບສາວລາວນັ່ງລົດໄຟຟ້າຄັ້ງແລກເພິ່ນນະເນາະ. ເພິ່ນບໍ່ເຄີຍນັ່ງພີ່ນ້ອງ, ເພິ່ນກໍເລີຍບອກວ່າພານັ່ງແດ່ເພິ່ນນະເນາະ. ເຮົາຊິນັ່ງຈາກບິກຊີໄປຮອດໜ້າເດີມໍບາງກະປິ. ຊວນກັນ ເຊີນກັນ. ໃຫ້ເຂົາເຈົ້າລົມກັນ. ເຈົ້າມາບ່ອຍບໍ່? ໄປບ່ອຍ. ສະຖານີຕໍ່ໄປ ບາງກະປິ. Next station ບາງກະປິ. ປ້ອນເຂົ້າ ປ້ອນເຂົ້າ. ເຮົາເຊື່ອວ່າຫຼາຍໆຄົນເປັນໄດ້ເຮົາຄົນໜຶ່ງອະ ແບບວ່າເປັນເວລາຂຶ້ນລົດໄຟຟ້າຄັ້ງແລກຊີ້ ແບບນີ້ເລີຍນີ້ພີ່ນ້ອງ. ມື້ນີ້ພາໝູ່ມານັ່ງລົດໄຟຟ້ານີ້ເນາະ ກະຊິແບບງົງໆແດ່ ເພາະວ່າຕອນຂຶ້ນນະມັນແປະບັດເນາະ ແຕ່ພໍຕອນລົງເຮົາກໍຕ້ອງຄືນບັດຊີ້ນະ ກະຊິງົງໆແດ່ຄັ້ງແລກ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາກໍຢູ່ທີ່ສະຖານີລົດໄຟຟ້າຢູ່ນີ້ພີ່ນ້ອງ ຢູ່ໜ້າບິກຊີລາດພ້າວເນາະ. ມື້ນີ້ກໍຊິພາບ່າວໄຊຍະກັບສາວຫຼວງພະບາງນັ່ງລົດໄຟຟ້າຄັ້ງແລກເພິ່ນນະເນາະ. ບໍ່ເຄີຍນັ່ງມາຕັ້ງແຕ່ມາຢູ່ໄທ ບໍ່ເຄີຍນັ່ງເລີຍເພິ່ນນະ. ມື້ນີ້ກໍເລີຍວ່າຊິພານັ່ງເນາະ ເບິ່ງນຳກັນວ່າຊິຕື່ນເຕັ້ນຈັ່ງໃດ ແລ້ວກໍຊິນັ່ງເປັນບໍ່ພີ່ນ້ອງເນາະ. ເຮົາເຊື່ອວ່າຫຼາຍໆຄົນເປັນໄດ ເວລານັ່ງຄັ້ງແລກກໍຊິຕື່ນເຕັ້ນນິດໜຶ່ງພີ່ນ້ອງ. ຄລິບນີ້ກໍຂໍອະໄພນຳພີ່ໆ FC ເນາະ. ພໍດີແບັດໄມເບິດພີ່ນ້ອງ ຕ້ອງມາພາກສຽງເອົານະ. ຫຼັງຈາກທີ່ເຮົາຍ່າງມາຮອດບ່ອນທີ່ຊື້ຕົ໋ວແລ້ວ ເຮົາກໍຊິຊື້ຕົ໋ວແປັບໜຶ່ງພີ່ນ້ອງ. ນີ້ກໍຊິໄດ້ບອກໝູ່ນຳວ່າຊື້ແບບໃດແບບໃດ ເວລາໄປຫັ້ນໄປນີ້ກໍຊິໄດ້ແບບວ່າພາກັນນັ່ງໄປແບບຊີ້ນະພີ່ນ້ອງ ເພາະວ່າມັນກະຊ່ອຍເຮົາປະຢັດເວລາໄປໄດ້ຫຼາຍແບບຊີ້ນະ. ເພາະວ່າມັນລົດບໍ່ຕິດຄືລົດສາຍທາງເນາະ ລົດເມລົດຫຍັງ. ຫຼັງຈາກທີ່ຊື້ແລ້ວເຮົາກໍຊິແບ່ງບັດກັນ. ອ້າວ ດຽວລຸ້ນນຳກັນເດີພີ່ນ້ອງ ວ່າຊິນັ່ງເປັນບໍ່. ຄັ້ງແລກເຮົາກະຄົນໜຶ່ງງົງໆໄດ໋ ຄັ້ງແລກເນາະ. ອັນນີ້ກະຄືຊິເປັນຄືກັນແຫຼະ ສອງຜົວເມຍນີ້ກໍໄດ້ ມັນກະຊິຕື່ນເຕັ້ນແດ່ ເພາະວ່າເຮົາບໍ່ເຄີຍນັ່ງເນາະ. ອັນດັບແລກເຮົາກະຊິໄດ້ແຕະບັດປຶບນີ້ເນາະ ແຕະມັນບໍ່ຍາກພີ່ນ້ອງ ແຕ່ວ່າຕອນລົງນີ້ລຸ້ນນຳກັນວ່າຊິເປັນບໍ່ ວ່າຊີ້ນະ. ນີ້ຜ່ານມາແລ້ວດ່ານໜຶ່ງ ໄປ ບາດນີ້ເຮົາກໍຊິພາຂຶ້ນໄປຊັ້ນບົນພີ່ນ້ອງ ເພື່ອທີ່ຈະໄປລໍລົດໄຟຟ້າມາເນາະ. ຕອນເຮົາໄປເຮັດບັດນະ ເຮົາພໍ້ເພິ່ນ ຖືກຊະຕາກັນຢູ່ ໝູ່ຄຸຍກັນມາທຸກມື້ນີ້ ແລ້ວກໍມາເຈີກັນຄັ້ງທີສອງ ຮູ້ຈັກກັນເລີຍ ຮູ້ຈັກກັນເລີຍ ເພິ່ນເປັນສາວຫຼວງພະບາງ ສາວຫຼວງພະບາງ ຫຼວງພະບາງ ແຟນເພິ່ນເດ້ ຄົນໄຊຍະບູລີ ຄົນໄຊຍະບູລີ ເຮົາສະຫວັນນະເຂດ ຫຼວງພະບາງບັກໄກເດ້. ບໍ່ໄດ້ມາລະ. ແລ້ວເຈົ້າກໍນັ່ງເມືອ ແລ້ວເຈົ້າກໍພາກັນນັ່ງເມືອໄດ້ ສຸດທ້າຍ. ລົດໄຟຟ້າຈະມາເຖິງໃນອີກ 30 ວິນາທີ. The next train will arrive in 30 seconds. ຜູ້ໂດຍສານໂປດຊາບ ຂະນະເຂົ້າອອກຂະບວນລົດ ໂປດລະວັງຊ່ອງວ່າງລະຫວ່າງ ເຮົາຂຶ້ນມາເບິ່ງ ມາຊວນກັນ ເຊີນກັນ. ໃຫ້ເຂົາເຈົ້າລົມກັນ. ເຈົ້າມາບ່ອຍບໍ່? ໄປບ່ອຍ. ຂອບຄຸນຄ່ະ. ໂອ້ ກະໄກເຕີບໄດ໋ ຄັນນັ່ງລົດເມກະຕິດເດ້. ມາຢູ່ໃສ? ເຈົ້າອັດ ເວົ້າຫຍັງບໍ່ຮູ້ ເວົ້າແນວບໍ່ ຮອດແລ້ວ. ຜູ້ໂດຍສານໂປດຊາບ ຂະນະເຂົ້າອອກຂະບວນລົດ ໂປດລະວັງຊ່ອງວ່າງລະຫວ່າງ ນະ ບາດເຮົາເມືອຂີ່ລົດໄຟເມືອບໍ່? ເມືອຊິຂີ່ລົດໄຟເມືອຢູ່ບໍ່? ເບິ່ງກ່ອນ ເບິ່ງກ່ອນ. ນັ່ງລົດໄຟຟ້າເມືອເດີ ສອງຄົນນະ. ມັນເປັນແນວໃດເນາະ? ຢ່າທຸກຄົນລົງ ບໍ່ລົງ ບໍ່ລົງ ຖືກບໍ່? ເອີ ຖືກ ເຂົາກໍລົງຕາມຈຸດຄືກັນ. ບໍ່ຕ້ອງຫ່ວງ ຖືກ ເປັນປະສົບການ. ປ້າ ເຮີ້ຍ ເປັນຕາຢາກເຂົ້າໄປນັ່ງຫຼິ້ນໃນນີ້ແໝ. ໄປ ປ້ອນເຂົ້າເດີບັດນີ້ ປ້ອນເຂົ້າ ປ້ອນເຂົ້າ. ປ້ອນບໍ່? ຕິດ ຕິດ. ນັ້ນແຫຼະ ຕອນແລກໆ ຜູ້ໃດກໍງົງພີ່ນ້ອງ ເຮົາກໍຄືກັນ ເຮົາກໍງົງຄືກັນ ເຮົາເຊື່ອວ່າຫຼາຍຄົນເປັນ. ແລກ ຄັ້ງແລກ. ຮະ? ເຮົາຄືກັນ ຄືກັນ ຄັ້ງແລກ ເຮົາຕ້ອງແປກເປັນປົກກະຕິ ເຮົາປ້ອນແລ້ວບໍ່ເຂົ້າດອກ ເຮົາເວົ້າ. ປ້າດໂທ້ ຮ້ອນອີ່ຫຼີ. ເວົ້າເລື່ອງນັ່ງລົດໄຟຟ້ານີ້ພີ່ນ້ອງ ບໍ່ວ່າໃຜເລີຍເນາະ ນັ່ງຄັ້ງແລກ ເຮົາກໍຄົນໜຶ່ງ ບໍ່ຮູ້ວ່າຄົນອື່ນເປັນບໍ່ ແບບຊີ້ນະ. ເຮົາອາດຈະເປັນຄົນແບບວ່າມາຈາກບ້ານນອກເນາະ ເຮົາເຄີຍນັ່ງຄັ້ງແລກ ເຮົາກໍງົງຄືກັນໃດ໋ພີ່ນ້ອງ ງົງໆ ແບບວ່າ ເອີຍ ຊິເຮັດຈັ່ງໃດ ຄັ້ງແລກເຮົາກໍແບບຊັ້ນແຫຼະ ຄັ້ງແລກມັນແປະເນາະ ແປະຕົວບັດຫັ້ນນະ ແປະແລ້ວກໍພໍເຮົາຊິລົງ ເຮົາຊິອອກຈາກສະຖານີແລ້ວ ເຮົາກໍຕ້ອງຄືນບັດເນາະ ແຕ່ເຮົາໄປແປະເໝືອນເດີມແບບຊີ້ນະພີ່ນ້ອງ. ແລກໆເຮົາກໍເປັນແບບໝູ່ນີ້ແຫຼະ ງົງຄືກັນພີ່ນ້ອງ ບໍ່ວ່າໃຜແຫຼະເນາະ ແຕ່ບໍ່ຮູ້ວ່າຄົນອື່ນເປັນບໍ່ແບບຊີ້ເນາະ. ນີ້ຄືບັນຍາກາດຢູ່ທີ່ເດີມໍບາງກະປິພີ່ນ້ອງ ຫຼັງຈາກທີ່ມາຈາກບິກຊີລາດພາວພີ່ນ້ອງ ກະຊິມາກິນເຂົ້າຢູ່ແຖວໂລຕັສແຖວບາງກະປິນີ້ແຫຼະພີ່ນ້ອງ. ນີ້ແຫຼະບັນຍາກາດເມືອງໄທພີ່ນ້ອງ ເບິ່ງແດ່ ໂອ້ ຕຶກຫຼາຍຂະໜາດເລີຍພຸ້ນ ຂຶ້ນມາຂ້າງບົນນີ້ ແນມໄປນີ້ຕຶກມັນຊິງາມໆເດ້ພີ່ນ້ອງ ຕຶກມັນອ້ອມເລີຍແບບ 360 ອົງສາເລີຍເນາະ. ເອົາຈິງໆກະບໍ່ເຄີຍແບບວ່າຄົບໝູ່ ຫຼືວ່າຄົບເພື່ອນແບບວ່າຕ່າງແຂວງຕ່າງຈັງຫວັດຈັກເທື່ອເດ້ພີ່ນ້ອງເນາະ. ຄືສອງຄົນນີ້ເຂົາເຈົ້າຢູ່ຫຼວງພະບາງຄົນໜຶ່ງ ຜູ້ຍິງຢູ່ຫຼວງພະບາງເນາະ ຜູ້ຊາຍເຂົາເຈົ້າກະຢູ່ໄຊຍະແບບຊີ້ນະ. ພໍດີແບບວ່າເມຍກະໄປທຳບັດ MOU ແຫຼະ ກະຮູ້ຈັກກັນແບບຊີ້ນະ ກະມາເລົ່າໃຫ້ຟັງວ່າ ເອີ ເຂົາເຈົ້ານິໄສດີ ນິໄສໜ້າຮັກແບບຊີ້ນະ ມັນກະແບບວ່າຄຸຍກັນລົງໂຕແບບຊີ້ນະ ຄຸຍກັນແບບວ່າມັນໜ້າຄົບ ເປັນໝູ່ເປັນເພື່ອນກັນ. ອີກຢ່າງເຮົາກະເປັນຄົນປະເທດດຽວກັນ ຄົນລາວຄືກັນແບບຊີ້ນະພີ່ນ້ອງ ມັນກະເປັນສິ່ງທີ່ດີເນາະ ເຮົາມາຢູ່ຕ່າງຖິ່ນຕ່າງແດນແບບຊີ້ນະ. ແຕ່ວ່າບາງຄົນກະມັນອາດຈະແບບຄຸຍກັນແບບວ່າບໍ່ຄ່ອຍຖືກຊະຕາກັນ ມັນກະຄົບກັນບໍ່ໄດ້ເດ້ພີ່ນ້ອງ ການທີ່ເຮົາຈະຄົບໝູ່ ຫຼືວ່າຄົບເພື່ອນແບບຊີ້ນະ. ບາງຄົນເຮົາຄຸຍກັນແລ້ວແບບມັນໄປທາງທິດດຽວກັນແບບຊີ້ນະ ແບບວ່າຄຸຍກັນລົງໂຕລົງຄໍ ຖືກຄໍກັນ ເວົ້າງ່າຍຊະ ຄືຄົນພາສາບ້ານເຮົາເນາະ ຖືກຄໍແບບຊີ້ນະ. ເຖິງແມ້ຈະຄົນລາວ ຫຼືວ່າຄົນໄທອີ່ຫຍັງກໍແລ້ວແຕ່ ຖ້າເກີດວ່າເຮົາຄຸຍຖືກຄໍແລ້ວມັນແບບຄົບໄດ້ແບບຊີ້ນະ ເຂົາຄົບເຮົາໄດ້ ເຮົາຄົບເຂົາໄດ້ແບບຊີ້ນະ ມັນກໍເປັນສິ່ງທີ່ດີພີ່ນ້ອງເນາະ. ກໍຄືຢ່າງທີ່ສອງຄົນນີ້ແຫຼະ ກໍເພິ່ນບອກວ່າ ເອີ ເຂົາເຈົ້າກໍນິໄສດີແບບຊີ້ນະ ແບບວ່າຄຸຍຫຍັງກໍມ່ວນແບບຊີ້ນະ ແບບໄປທາງທິດດຽວກັນແບບຊີ້ນະພີ່ນ້ອງ. ກໍເລີຍແບບວ່າຄົບກັນຈົນມາເຖິງທຸກມື້ນີ້ແຫຼະພີ່ນ້ອງເນາະ. ນັ້ນແຫຼະສາເຫດທີ່ຮູ້ຈັກກັນ ກໍຄືເມຍເພິ່ນໄປທຳບັດ MOU ພ້ອມກັນນີ້ແຫຼະ ກໍຮູ້ຈັກກັນແບບຊີ້ນະ ກໍເລີຍແບບໄດ້ແບບວ່າຄຸຍກັນມາຈົນແບບວ່າມາທ່ຽວມາຫຍັງນຳກັນພີ່ນ້ອງ ມາລາຍງານໂຕ ແລ້ວກະມາແບບວ່າເດີນຫຼິ້ນນຳກັນແບບຊີ້ນະພີ່ນ້ອງ. ເພາະວ່າສອງຄົນນີ້ກະນິໄສດີເດ້ພີ່ນ້ອງ ເຂົາເຈົ້າເວົ້າຈາມ່ວນແບບຊີ້ນະ ກະແບບຖືວ່າເປັນຄົນທີ່ໜ້າຄົບແບບຊີ້ນະ ສຳລັບເຮົາສອງຄົນເນາະ ເຮົາກະ ເຂົາເຈົ້າກະໜ້າຮັກດີແບບຊີ້ນະພີ່ນ້ອງ. ມາ ບາດນີ້ເຮົາກະຊິໄດ້ຍ່າງໄປໂລຕັສພີ່ນ້ອງ ໄປຫາກິນເຂົ້າກ່ອນ ດຽວກະຊິມາຍ່າງຫຼິ້ນແຖວເດີມໍບາງກະປິພີ່ນ້ອງ. ຕອນນີ້ຫິວເຂົ້າ ໂອ້ ທ່ຽງແລ້ວພີ່ນ້ອງ ຊິບ່າຍໂມງແລ້ວ. ຕອນນີ້ເຮົາກະຊື້ເຂົ້າມາກິນ ບໍ່ໄດ້ແມ່ນເຂົ້າດອກ ຊື້ກ້ຽວມາກິນພີ່ນ້ອງນີ້. ສອງຜົວເມຍເພິ່ນກິນສົ້ມຕຳ ສ່ວນຊຸມເຮົາສອງຄົນກິນລູກຊີ້ນກັບກ້ຽວກຸ້ງພີ່ນ້ອງນີ້. ຄືແບບວ່າບໍ່ຢາກກິນເຂົ້າ ຢາກກິນພວກນີ້ແບບຊີ້ນະ. ເວລາເຮົາອອກໄປຂ້າງນອກ ສ່ວນຫຼາຍກໍຊິກິນແບບນີ້ເດ້ພີ່ນ້ອງ ເປັນກ້ຽວກຸ້ງ ເປັນແບບອາຫານກິນຫຼິ້ນແບບຊີ້ນະ. ແຕ່ສອງຜົວເມຍນີ້ເຂົາເຈົ້າຫິວເຂົ້າ ເຂົາເຈົ້າວ່າເຂົາເຈົ້າສັ່ງສົ້ມຕຳມາກິນ. ນັ້ນແຫຼະພີ່ນ້ອງ ປະມານນີ້ເນາະ ຊີວິດໃນເມືອງໃຫຍ່. ຮູ້ຈັກກັນໄວ້ກໍດີພີ່ນ້ອງເນາະ ແຕ່ວ່າຕ້ອງເລືອກເນາະ ເວລາຄົບໝູ່ຄົບເພື່ອນແບບຊີ້ນະ. ຖ້າແບບຄົນໃດທີ່ແບບບໍ່ໂອເຄ ເຮົາກໍບໍ່ຄົບແບບຊີ້ນະ. ເຖິງແບບວ່າເຂົາ ເຖິງເຮົາແຫຼະ ເຂົາບໍ່ໂອເຄກັບເຮົາ ເຂົາກໍບໍ່ຄົບກັບເຮົາ ແມ່ນບໍ່? ເຮົາບໍ່ໂອເຄກັບເຂົາ ເຮົາກໍບໍ່ຄົບ. ອັນນີ້ຄືແບບເຮົາໂອເຄທັງສອງ ເຮົາກໍສາມາດທີ່ຈະຄົບເປັນໝູ່ເປັນເພື່ອນໄດ້ ປະມານນີ້ພີ່ນ້ອງ. ຕອນນີ້ເຮົາກໍຢູ່ທີ່ເດີມໍບາງກະປິພີ່ນ້ອງ ມາຫາຍ່າງຕາກແອເຂົາເຈົ້າກ່ອນ. ນີ້ ຕາກແອເຢັນໆ ພີ່ນ້ອງ. ໃນເມືອງກໍຊິປະມານນີ້ແຫຼະພີ່ນ້ອງ. ຄືໜ້າຮ້ອນນີ້ກໍ ຫ້າງນີ້ກໍຖືວ່າເປັນຄຳຕອບເນາະ ເພາະວ່າເຂົ້າມາແລ້ວມັນເຢັນ ມັນຮູ້ສຶກເຢັນ ແລ້ວກໍຜ່ອນຄາຍດີພີ່ນ້ອງເນາະ. ມາຫາເບິ່ງນັ້ນເບິ່ງນີ້ ເພີດເພີນດີແບບຊີ້ນະພີ່ນ້ອງ. ກໍເຮົາສອງຄົນກໍບໍ່ຄ່ອຍໄດ້ອອກໄປຂ້າງນອກດອກວ່າຊັ້ນນະ ແຕ່ວ່າມື້ນີ້ກໍມາລາຍງານໂຕ ກໍເລີຍແບບນັດເພື່ອນນັດໝູ່ມາເຈີກັນແບບຊີ້ນະ ກໍເລີຍອອກມາຫາເດີນຫຼິ້ນນຳກັນພີ່ນ້ອງເນາະ. ຊີວິດໃນເມືອງໃຫຍ່ກໍປະມານນີ້ແຫຼະພີ່ນ້ອງເນາະ. ກໍເປັນກຳລັງໃຈໃຫ້ເດີ ຫຼາຍໆຄົນຫຼາຍໆຄູ່ທີ່ມາລ່າຝັນພີ່ນ້ອງ ມາຫາເງິນຫາທອງຢູ່ໃນເມືອງໃຫຍ່ປະເທດໄທເນາະ. ນັ້ນແຫຼະ ຄືຢ່າງເຮົາເວົ້າ ຢູ່ໃຫ້ມັນຖືກຕ້ອງຕາມກົດໝາຍ ຢູ່ໃຫ້ເປັນ ເຢັນໃຫ້ພໍ. ຖ້າ ຖ້າເຮົາແບບວ່າຢູ່ບໍ່ເປັນ ມັນກະຢູ່ບໍ່ໄດ້ພີ່ນ້ອງ. ເພາະສະນັ້ນແລ້ວກະເຮົາກໍຕ້ອງຢູ່ໃຫ້ເປັນ. ທີ່ສຳຄັນກໍຄືເຮົາກໍຕ້ອງເຄົາລົບກົດໝາຍໃນປະເທດເພິ່ນເມືອງເພິ່ນເນາະ. ເຮົາມາອາໄສບ້ານເມືອງເພິ່ນພີ່ນ້ອງ. ນີ້ແຫຼະ ເມືອງໄທກໍຊິປະມານນີ້. ເບິ່ງແດ່ຂ້າງລ່າງອະພີ່ນ້ອງ ຂອງກິນຫຼາຍໆເນາະ. ໃນເດີມໍບາງກະປິນີ້ ເຂົາເຈົ້າຈັດງານບ່ອຍໆເນາະ. ບາງທີກໍເປັນງານແບບວ່າຮ້ານອາຫານໂນ່ນນີ້ນັ້ນ ຂອງພາກເໜືອພາກຫຍັງເນາະ ແບບເຂົາເຈົ້າເອົາມາຈັດຈັ່ງຊີ້ນະ ແບບຈັດງານຕະຫຼອດພີ່ນ້ອງ. ໂອ້ ຂອງກິນຫຼາຍອີ່ຫຼີ. ດຽວເຮົາຊິລົງໄປເລາະເບິ່ງຂອງກິນກ່ອນພີ່ນ້ອງ ຢູ່ຂ້າງລ່າງເນາະ. ປະມານນີ້ພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະ. ຄລິບນີ້ເຮົາກະຊິໄດ້ປິດຄລິບ ແລ້ວກະເຮົາກະຊິໄດ້ແບບວ່າພາກັນຍ່າງຫຼິ້ນແຖວຫ້າງນີ້ແຫຼະພີ່ນ້ອງ. ດຽວກະຊິໄດ້ຕົກເຢັນມາກະຊິໄດ້ພາກັນກັບເນາະ. ເອົາໄວ້ພໍ້ກັນຄລິບໜ້າ. ຂອບຄຸນຫຼາຍໆເດີທີ່ເຂົ້າມາຕິດຕາມຮັບຊົມ. ພໍ້ກັນຄລິບໜ້າ. ສະບາຍດີ. ສະຫວັດດີຄັບຜົມ.